ກີບມາ ກໍໄດ້ເກີບມາສອງຄູ່ ໂອ້ ຄູ່ໜຶ່ງ. ດີແຕ່ວ່າ ໂອ້ຍ ມາຫຼາຍແທ້. ໄປດຶງນີ້ ຖອດນີ້. ໂອ້ຍ ຝາກໄວ້ໃສວະ? ໂອ້ ຫຼາຍເກີນ. ໂອ້ ສົງຂາດເລີຍ. ໂອ່ງເນາະ ເບີ. ເບີ ເອົ້າ ມີ ຊື້ເອົາເລີຍ ຢູ່ເຮືອນເດ. ເອົາ ກູຢູ່ທາງຫຼັງເຮືອນຫັ້ນ. ເອີ. ໂອ້ ຂຶ້ນມາບໍ່? ເວທີສາມ ກິນແກ່ຕຽມຄົນ. ໂອ້ ນີ້ກໍບໍ່ຮຸ່ງເດ້ນີ້. ໂອເຄ ເອົາ ມຶງຂັບເລີຍຕອນນີ້. ມັນເບຍນີ້. ຂໍຂີ່ເດີ ທາງຍາກ ລົດໂສ້ຍາກແດ່ ບໍ່ຢາກໄປ. ພໍດີເຄັ່ງນະ ພໍ່ກໍໄປຜູ້ກູ ສົ່ງປະບຸນ ສົ່ງຫຍັງແດ່ ວ່າຫຼາຍຢ່າງ ໄປໜອງຂາມແດ່. ເອີ ບຸນແດ່ ສົ່ງກິນຫອມແດ່ ໄປໜອງຂາມ ໜອງຂາມວ່າ ຊື້ເລີຍເວີຍ ສອງສາມຖ້ຽວ. ສະບາຍດີພີ່ນ້ອງ ສະບາຍດີທຸກໆຄົນ. ມື້ນີ້ກະມາຮັບເອົາຕຸເຕ້ຍເນາະ ລາວມາແຕ່ປາກຊ່ອງພີ່ນ້ອງ ມາຕັ້ງແຕ່ເກັບກາເຟເນາະ ໄປໄດ້ກະເດືອນກວ່າໆແລ້ວພີ່ນ້ອງ ແລ້ວກະກັບມາເນາະ. ເອົາລະ ກະເພິ່ນກະເອົາຂອງມາຫຼາຍຢ່າງ ບໍ່ວ່າຈະເປັນໝາກໂຊເວີເນາະ ແລ້ວກະມີຜັກ ແລ້ວກະມີຂະໜົມເນາະ ເພິ່ນຊື້ມາຕ້ອນມາຝາກ ກະເລີຍຖືໂອກາດພີ່ນ້ອງ ຖ່າຍຖະໜົນທາງເນາະ ທາງເຂົ້າບ້ານເຈົ້າຂອງນີ້ແຫຼະເນາະ. ກະຄືຂ້າພະເຈົ້າໄດ້ຖ່າຍໄປຕອນຍາມຝົນເນາະ ກະຄົນເບິ່ງຫຼາຍພໍສົມຄວນ. ບັດນີ້ເຖິງເວລາຍາມແລງເນາະ ກະຊິເປັນປະມານນີ້ເນາະ ກະພໍໄປພໍມາເນາະ ກະບໍ່ໄດ້ລຳບາກຍາມແລງເນາະ ແຕ່ວ່າຍາມຝົນກະຊິຍາກພໍສົມຄວນເນາະ. ຍາມແລງກະມີແຕ່ຂີ້ປຸກຂີ້ໄງ່ຈັ່ງຊີ້ແຫຼະເນາະ ກະບໍ່ໄດ້ເປັນຂຸມແຮງພໍປານໃດເນາະ. ກະຄລິບມໍ່ໆນີ້ກະຊິໄດ້ອອກເງິນກັນ ເດືອນໜຶ່ງກະປະມານ 100,000 200,000 ກີບ ຫຼືປະມານ 400-500 ບາດ ປະມານນີ້ເນາະ. ອອກກັນ ເອົາດິນມາຖົມເນາະ ຈ້າງເຂົາມາຖົມຄືເກົ່າທຸກໆປີ. ປານໃນໄຟມັນແຫ້ງ ອັນນີ້ມັນຈຸດທີ່ສຳຄັນເດ້ໂຕນີ້ເນາະ ຈຸດສຳຄັນເດ້ໂຕນີ້ ຍາກທີ່ສຸດເດ້. ສະບາຍດີປີໃໝ່ພີ່ນ້ອງສູ່ທຸກຄົນກໍແລ້ວກັນທີ່ເຂົ້າມາເບິ່ງເນາະ. ຫຼັງຈາກທີ່ວ່າປີໃໝ່ມາ ກໍຂໍໃຫ້ທຸກຄົນຕິດຕາມກັນໄປເລື້ອຍໆນະພີ່ນ້ອງ ກໍໃຫ້ພໍໄດ້ສິ່ງໃໝ່ໆເນາະ ອອກກຳລັງກາຍແຂງແຮງເບິດສູ່ທຸກຄົນເນາະ. ກະແຕ່ວ່າປີໃໝ່ນີ້ຊິມີຄົນຕິດຕາມກະເຖິງ 1000 ຄົນຈັກເທື່ອໜຶ່ງເນາະ. ເຮືອນຊານບ້ານຊ່ອງແຖວນີ້ພີ່ນ້ອງ ແມ່ນກະເພິ່ນນິຍົມເຮັດເຮືອນໄມ້ເຮືອນກໍ່ໃຫ້ປົນກັນໄປ ແຕ່ວ່າສ່ວນຫຼາຍກະແມ່ນເຮືອນໄມ້ ລິມທາງນະ. ເຂົ້າເຮືອນຫາຕົວ ສຽງລົມອາດຊິແຮງແດ່ພີ່ນ້ອງ ກະບໍ່ເປັນຫຍັງເນາະ ບໍ່ໄດ້ຍິນກະອົດທົນຟັງໄປ. ຳລັງມາແຕ່ຕັດໄມ້ເນາະ ແລ້ວກະນັກຮຽນກຳລັງເລີ່ມຮຽນໃໝ່ໆ. ທາງແຍກຂຶ້ນໄປທາງຊ້າຍເນາະ ທາງຊ້າຍມືໃນຈໍເນາະ ກໍຄືອອກໄປໝູ່ບ້ານອື່ນອີກເນາະ ເພາະວ່າທາງເສັ້ນນີ້ໃຊ້ທ່ຽວຮ່ວມກັນຫຼາຍໝູ່ບ້ານພໍສົມຄວນພີ່ນ້ອງເອີຍ ມັນກໍເຮັດໃຫ້ສະພາບເສັ້ນທາງບໍ່ຄ່ອຍດີເນາະ. ອັນນີ້ແມ່ນທາງເຂົ້າບ້ານຂ້ອຍເອງ ທາງເຂົ້າໝູ່ບ້ານຂ້ອຍເອງ. ດຽວຊິເຂົ້າໄປປັນຜັກປັນໝາກໄມ້ໃຫ້ກັບໝູ່ຕາເຕ້ຍກ່ອນພີ່ນ້ອງ ຈັ່ງຊິໄດ້ເມືອເນາະ. ທ່ານວ່າຈະໄປຂໍເມຍໃຫ້ອີກແລ້ວ. ຕໍ່ຊິເອົາແຕ່ເມຍແຫຼະ. ເອົາແຕ່ເມຍໄທໂລກບໍ່ໄຫວເນາະ. ເບິ່ງຕົວໃດພໍເອົາ ເອົາກິນໂລດ ນ້ຳໜ້ອຍ ດຽວໃຫ້. ໄຫວບໍ່? ມາວ່າຊິເອົາ ໝູໃສ່ ມາວ່າຊິວ່າ ໂຍ ງານວ່າຊິໄປຂໍເມຍໃຫ້ເດີ ງານວ່າຜູ້ສາວອີກແລ້ວ. 50,000 ເທົ່ານັ້ນນະ ຄ່າຮ້ອງບໍ່ຫຼາຍດອກ. ແຕ່ງແຕ່ຄົນເປັນຫຍັງ? ແຕ່ງຄລິບຕິເນາະ. ແຮນ AV ມາໃສ່ ກ່ອນໃສ່ຖົງຊິແມ່ນຫຍັງ? ເກີນໃຜຢູ່ບໍ່ຢູ່ບໍ່? ໂອ້ ພະເອກ AV ແມ່ນຫຍັງນີ້ຮະ? ນຳຄຳ ຂໍອີກບໍ່? ຄັງບໍ່ສະບັດຄືກັບສາຍອັນນັ້ນ ເອົາໃສ່ ໃນກະສອບນີ້ນະ ນີ້ເຂົາບໍ່ຫົດນ້ຳ ຫຸງກັນບໍ່ນີ້ ນີ້ກໍບໍ່ຫຸງບໍ່ນີ້ ເບີກັບຍອດ ນີ້ບໍ່ມີດອກ. ແມ່ນຫຍັງແດ່ປັນກັນ? ສະເບີຍອດ ກະຫຸງເລີຍ ໃຫ້ມັນມີແຕ່ສະເບີ. ເອົາກິນ ກິນ ເອົາແດ່ບໍ່? ເຂົ້າມາກັນມາມື້ນີ້ ຫຼາຍຍັງບໍ່ປານໃດ ບາດນີ້ 19. ຮະ? ແມ່ນດຽວແມ່ນລະ ແມ່ນໃຫ້ມັນໂດດໄປໄກກໍເອົາບໍ່ໄດ້ກໍໄດ້. ແຕ່ວ່າຢູ່ບ້ານກໍເປັນເຈົ້າສາວກໍໃຫ້ເຮົາເຮັດນັ້ນກໍນັ້ນກໍໝູ່ເຂົາ ກັນ ເຮັດນັ້ນກໍໝູ່ເຂົາກໍໃຫ້ເຮົາແຕ່ໝູ່ລາວເຂົາບໍ່ນີ້ໂພດດີເຂົາ. ເອົາ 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 ສະເຕຍຈັບມາໄດ້ບໍ່ຮຸ່ງຫັ້ນ ຮຸ່ງໝົດ. ເອີຍ ເອົາ ມາ ມາເມື່ອຄືນນີ້ ຕົກເນາະ. ແບ່ງຈະມືໄວ້ ເອົາມາກ່ອນ ເອົາອັນນີ້ໃສ່ມາແດ່ ມັນຈະເບິ່ນ ເຈົ້າ ເຈົ້າ ໄປ ໄປ ບໍ່ຈັກຈະບອກ ບໍ່ຈັກຊິໄປໄລ່ເຮືອນກັບຫັ້ນ ຢູ່ໃກ້ກັນ ໄປແລ້ວບໍ່ໄດ້ມາແລ້ວ ຂ້າມສະຫຼາມນະ ກໍບໍ່ໄດ້ມາຄືກັນ ບໍ່ໄດ້ມາ. ວ່າຈະເປີດກ້ອງໜ້າດີເພິ່ນເນາະ. ໂອ້ຍ ນີ້ຫາໄປຢູ່ເພິ່ນຄົນນີ້ໜ້າຂາວເບິ່ງເນາະ ໄປຢູ່. ໂອ້ຍ ຕິດສາວເນາະ. ນີ້ເປັນບັນຍາກາດໃນບ້ານ. ຂອບໃຈທຸກໆຄົນທີ່ເຂົ້າມາເບິ່ງຄລິບວິດີໂອນີ້ເນາະ, ກໍຫວັງວ່າຊິມ່ວນຊື່ນກັບຄລິບວິດີໂອພີ່ນ້ອງ. ພໍ້ກັນໃໝ່ພີ່ນ້ອງ ຄລິບໜ້າພຸ້ນແຫຼະເນາະ. ສະບາຍດີປີໃໝ່ເບິດສູ່ຜູ້ສູ່ຄົນ. ລາວໄປເບິດມື້. ປວດຫົວ ຢາກ